ສະບາຍດີພີ່ນ້ອງ ລູກຫຼານ ຄົນລາວຄົນໄທຢູ່ໃສກໍແລ້ວແຕ່ທີ່ຟັງພາສາລາວເຂົ້າໃຈ, ຍິນດີຕ້ອນຮັບທຸກທ່ານເຂົ້າສູ່ຫ້ອງລາຍການສຽງປະຊາຊົນລາວ Voice of the Lao People. Welcome to everyone, bienvenue à toutes et à tous. ຂໍຮ້ອງເພງຊາດເລີຍເນາະ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ, ຊາດລາວຜູກພັນໄມຕີ ຮ່ວມສາມັກຄີຮັກຮ່ວມກັນ, ຮັກຊາດຮັກປະເທດເຮົາ, ຮັກເຈົ້າປົກເຂດເກສາ, ພູມຮັກຮ່ວມສາສະໜາ, ແຕ່ບູຮານມາຮັກສາດິນແດນ. ບໍ່ໃຫ້ສັດໃດມາລວນ ຫາວີລົບກວນຍາດແຍ່ງຊິງເອົາ, ໃຜຂຶ້ນເຂົ້າມາດູວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ, ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກູ້ເອົາບັນເທົາທຸກກັນ. ຂໍຮ້ອງໄວໆແບບນີ້ເດີ ເພາະວ່າຄໍມັນໄອຢູ່ ຢ້ານມັນເປັນໄອຂຶ້ນມາອີກນະ. ສອງສາມມື້ກໍຄືຊິໄຄດອກ. ສະບາຍດີທຸກທ່ານເດີພີ່ນ້ອງເດີ. ມື້ນີ້ຈະມາຂ່າວບອກວ່າຍີ່ປຸ່ນຈັດໃຫ້ນ້ຳເປັນພະລັງງານລົດໂຕໂຍຕ້າ ສຳເລັດແລ້ວ ສຳເລັດຜົນ ແລ້ວກໍຈະຜະລິດເປັນຂະໜາດໃຫຍ່ອອກມາຂາຍສູ່ຕະຫຼາດ ມາຕີຕະຫຼາດ. ຍີ່ປຸ່ນຈະຕີຕະຫຼາດ, ນາຍົກຄົນໃໝ່ນີ້ຂຶ້ນມາຕ້ອນຮັບສັກກະລາດໃໝ່ພີ່ນ້ອງ. ຍີ່ປຸ່ນນີ້ກ້າວໜ້າໄປ, ລາວເຮົານີ້ເປັນຫຍັງບໍ່ກ້າວໜ້ານຳເຂົາແດ່? ທ້າວທອງລຸນພັດຖອຍຫຼັງ. ຂອບໃຈຫຼາຍໆເດີ ພິທັກເດີ ໃຫ້ 100 ບາດ, ຂອບໃຈຫຼາຍໆເດີ thank you. ອາຍຸໝັ້ນຂວັນຍືນເດີ ຢູ່ດີມີແຮງເດີ ພິທັກເດີ ເຈົ້າລ່ຳເຈົ້າລວຍເດີ. ລຸງຈະໄປໃຊ້ເມືອງໄທພຸ້ນແຫຼະ, ຕອນໄດ້ໄປເມືອງໄທຊິເອົາ 100 ບາດໄປຊື້ກາເຟກິນໃຫ້ເດີ. ຂອບອົກຂອບໃຈຫຼາຍໆເນາະ. ແລະພີ່ນ້ອງ ເລື່ອງທີ່ຢາກເວົ້າໃນຕອນນີ້ ຢາກເວົ້າໃນຕອນນີ້ໃຫ້ພີ່ນ້ອງເຮົາຟັງນັ້ນວ່າ ໂລກກຳລັງປ່ຽນໄປຢ່າງວ່ອງໄວ. ຫຼັງຈາກຂະເໝນມີບັນຫາ, ມື້ນີ້ກຳປູເຈຍຫັນທິດໄປຊົນປີກອາເມລິກາ ໜີຈີນ. ຖ້າລາວທຳແບບນີ້ເດ ຊິເປັນແນວໃດ? ອັນນີ້ປະເດັນຂອງເຮົາໄດ໋ມື້ນີ້ໄດ໋. ປະເດັນຂອງເຮົາ. ແລ້ວພີ່ນ້ອງຄິດເບິ່ງ ຂະເໝນ ສະແກມເມີ moving to Laos PR ແມ່ນ ໃນເມື່ອຂະເໝນຖືກໂລກໂຈມຕີ, ຖືກໂລກຈັດການ, ເລີ່ມຕົ້ນຈາກອາເມລິກາ, ອັງກິດ, ລາມໃສ່ເກົາຫຼີ, ຍີ່ປຸ່ນ ແລະ ທຸກຊາດໃນເອເຊຍ ຈັດການກັບ ສະບາຍດີສຳລານເນາະ, ຈັດການກັບກຸ່ມສະແກມເມີ, ກຸ່ມຄ້າມະນຸດ, ກຸ່ມອັນນະ ແປວ່າຄັນຊິເວົ້າແລ້ວພວກໂຈນນັ້ນແຫຼະ. ໂຈນພວກນີ້ກໍບໍ່ແມ່ນໂຈນວ່າມັນມາໂດດໆດຽວໆເດ້, ລັດຖະບານຈີນຢູ່ເບື້ອງຫຼັງ. ຂ້າພະເຈົ້າເວົ້າແລ້ວຫຼາຍເທື່ອຫຼາຍທີ, ລັດຖະບານຈີນຢູ່ເບື້ອງຫຼັງ. ຈີນນັ້ນສົ່ງແມວເຈັດໂຕໄປ, ແມວທຸກສີສົ່ງໄປ, ໃຫ້ມຶງຄາບເຫຍື່ອກັບຄືນມາເມືອງຈີນ, ໃຫ້ມຶງສົ່ງກັບມາເປັນເງິນໂດລາ ຫຼື ເງິນຢວນເທົ່ານັ້ນ. ຈັບໄດ້ແຕ່ຟອກເງິນຈາກການຄ້າຂາຍ, ຈາກການຈັບ, ຊິລັກຂອງໃຜມາກໍໄດ້, ໃຫ້ມຶງໄປລັກ, ໃຫ້ມຶງໄປກະທຳຊົ່ວ, ໄປຫາທາງນອກ. ຖ້າບໍ່ຊັ້ນມຶງຕິດຄຸກຢູ່ໃນເມືອງຈີນນີ້ຫົວໂຕ. ພວກນັ້ນກໍ ມັນກໍບອກວ່າໄປທັນທີ, ໄປ ຍອມໄປ, ໄປຫາເງິນໃນນາມນັກລົງທຶນ, ໃນນາມສັນຍາ 100 ປີ 99 ປີ ໄປ. ບັກເຈົ້າເວີຍ ບັກສີເຈິ້ນເຈິ້ນ ບັກເຈິ້ນ ບັກຕ່າງໆໄປ ບັກໃດກໍແລ້ວແຕ່ ມັນຈະໄປສູ່ທຸກປະເທດທີ່ມັນໄປໄດ້ ທັງອາຟຣິກອກ ອາຟຣິກາ ໄປຊັບພອດບັກກາປິແຕນເທໂອເຣ ກໍໄປຊັບພອດບັກນັ້ນບັກນີ້ ແນວດຽວກັບຣັດເຊຍນັ້ນແຫຼະ ພວກນີ້ນະ. ແລ້ວມັນກໍອອກຂ່າວໂຄສະນາໂຈມຕີອາເມລິກາ ມັນຊິມາແລ້ວ ມາຈ່າຍຊ່ອງຢູທູບທີວີຢູ່ໃນລາວ ໃນໄທ ໃນໃກ້ໆນີ້ແຫຼະວ່າ ອາເມລິການີ້ເປັນວຸ່ນວາຍ ບໍ່ດີ ຈະຕົກເປັນທາດອາເມລິກາ. ມັນຈະຕ້ອງອອກແບບນີ້. ສາຍຊ່ອງທີ່ໄດ້ເງິນຈາກຈີນກໍຕ້ອງເຮັດແບບນັ້ນ. ຄົນເຮົາຜູ້ນັ່ງຟັງ ສະບາຍດີລິງນ້ອຍ ນັ່ງຟັງແລ້ວກໍຄ້ອຍຕາມໃນບາດນີ້. ຂະໜາດວ່າຢູ່ອາເມລິການະ ພວກລາວແດງ ລາວຢູ່ໃນອາເມລິການີ້ ຍັງຕໍ່ຕ້ານອາເມລິກາ ໂດຍບໍ່ຮູ້ເມື່ອໃດ ໄປຍ້ອງຈີນ. ຜູ້ໃດຢູ່ອາເມລິກາແຕ່ຍ້ອງຈີນໄດ້ຜູ້ນັ້ນ ພວກບ້າຕາຍອັນນີ້ນະ ພວກຕາຍບໍ່ຫຼາບນະ ນ້ອງຈັນທະວີ. ພວກຕາຍບໍ່ຫຼາບ ມັນຢູ່ອາເມລິກາ ຢູ່ການາດານີ້ນະ ມັນຍ້ອງຈີນທີ່ມັນບໍ່ໄດ້ເຄີຍໄປຢູ່ຈັກເທື່ອ ມັນບໍ່ໄດ້ເຄີຍອົບພະຍົບໄປຈັກເທື່ອ ພີ່ນ້ອງ. ເຂົາເວົ້າວ່າພວກເສຍຫົວ ພວກຜີບ້າ. ປະເທດທີ່ໂຕເອງເຂົາໃຫ້ຢູ່ນະ ເປັນປະຊາທິປະໄຕ ໄດ້ກິນເງິນແວວແຟ ໄດ້ກິນເງິນນັ້ນກິນເງິນນີ້ ແຕ່ໄປຍ້ອງຈີນ. ໂຕເອງບໍ່ເຄີຍໄປຢູ່ ແລະ ບໍ່ເຄີຍຮູ້ຈັກວ່າຈີນມັນເປັນແບບໃດ ບໍ່ຮູ້. ຟັງຕັ້ງແຕ່ຂ່າວ ເຂົາເວົ້າວ່າຂ່າວເຟກນິວຊັ້ນນະ ຂ່າວປອມນະ. ດຽວນີ້ມັນຂ່າວປອມ ປາດຕິໂຕ ມັນໃຊ້ AI ເຮັດນະ ມັນໃຊ້ຂ່າວ AI. ສະບາຍດີແກ້ວເມກ ສະບາຍດີລິດ ໃຊ້ຂ່າວ AI ໂຄສະນາ. ຖ້າເຈົ້າບໍ່ເກັ່ງໃນການເບິ່ງນີ້ນະ ເຈົ້າເບິ່ງບໍ່ອອກເລີຍນະ. ຂະໜາດລຸງນີ້ນະ ຟັງຂ່າວນີ້ຄືນໜຶ່ງນີ້ນະ ນອນຫຼັບປະພຸ້ນນະ ມາສຶກສາຂ່າວນະ. ຂ່າວ AI ແຄ່ປອມນີ້ເປັນລ້ານໆ ພີ່ນ້ອງ. ແມ່ນແຫຼະ ມັນເປັນຂ່າວປອມ ພີ່ນ້ອງ. ສະບາຍດີນ້ອງລາດາວັນ ສະບາຍດີບັກນັກ ບັກນຶກ ບັກນຶກ ສະບາຍດີເດີ ສະບາຍດີທຸກທ່ານເດີພີ່ນ້ອງ. ມັນຕົວະມາຫຼອກລວງແບບນີ້ພີ່ນ້ອງ. ແຕ່ວ່າຂະເໝນເບິ່ງອອກ ຄັນເຮົາຜູ້ເຄີຍເຫັນນະ, ແຕ່ວ່າຄົນຊົນນະບົດ ຄົນບ້ານນອກບ້ານນາທີ່ເຂົາບໍ່ເຄີຍເຫັນນະ ເຂົາບໍ່ຈັກໃດ ເສເພ. ຄົນຊາວໄຮ່ຊາວນາຊິໄປຮູ້ຈັກວ່າ AI ຊິໄປຮູ້ຈັກວ່າແມ່ນຫຍັງ? ເວລາເຂົາເວົ້າກໍວ່າແມ່ນໂລດແລ້ວ ວ່າແມ່ນໂລດໃດ. ດັ່ງນັ້ນພີ່ນ້ອງ ແຕ່ຂະເໝນກ່ຽວກັບເລື່ອງນີ້ນະ ຊິອອກທາງໃດ? ສະພາບການບີບບັງຄັບ ຂ້າພະເຈົ້າຊິວິໄຈໃຫ້ຟັງ. ຂ້າພະເຈົ້າເຄີຍເວົ້າເທື່ອໜຶ່ງແລ້ວ. ໃນນັ້ນ ມີຮຸນມານິດທີ່ໄດ້ໄປຮຽນອາເມລິກາ. ໃນເມື່ອປະເທດເຂົາຕົກຢູ່ໃນອາລຳບາກ ເຂົາກໍຕ້ອງບອກວ່າ ພໍ່ລ້ຽງຂອງເຂົາຄືຮຸນເຊັນນີ້ ຂ້ອຍຂໍເຮັດວຽກໄດ້ບໍ່? ເຈົ້າສັ່ງການຂ້ອຍມາດົນແລ້ວ. ເຈົ້າບັງຄັບໃຫ້ຂ້ອຍເຮັດ ເຈົ້າເຮັດ ຂ້ອຍເຮັດຕາມເຈົ້າແລ້ວ. ຕອນນີ້ຂ້ອຍຄ່ອຍໃຊ້ວີຊາຂ້ອຍໄດ້ບໍ່? ຂ້ອຍຄ່ອຍໃຊ້ຄວາມສຳພັນຂ້ອຍໄດ້ບໍ່? ຂ້ອຍຂໍແກ້ໄຂບັນຫາປະເທດໄດ້ບໍ່? ມັນຊິເປັນໄປແບບນັ້ນເດີ ຂ້າພະເຈົ້າວິໄຈເດີນີ້ເດີ. ຜູ້ບໍ່ມັກກໍຢ່າຟ້າວຄຽດເດີ. ຟັງດີໆ ຟັງດີໆ. ລາວເຮົາກໍຄືກັນ 50 ປີທີ່ວ່າຄອມມິວນິດເຮັດຫັ້ນນະ, ອັນນີ້ກໍ 50 ປີທີ່ພວກຄອມມິວນິດຄອງອຳນາດໃນຂະເໝນ ຢ່າງເບັດເສັດເບັດເຕັດ 50 ປີຄືກັນແຫຼະ, ລາວກັບຂະເໝນຄືກັນ. ຟັງເອົາ. ໂທດ. ມັນເປັນຂ່າວສຳຄັນ ອົດທົນຟັງເດີພີ່ນ້ອງເດີ. ສະບາຍດີລຸງທອງພາທ່ຽວ. ແລ້ວບາດນີ້ພີ່ນ້ອງ ຮຸນມານິດນີ້ນະ ມີສາຍສຳພັນກັບອາເມລິກາແຕ່ໃດ, ເຂົາກໍເວົ້າກັນຢູ່. ເຂົາລົມກັນມາຕະຫຼອດວ່າພໍ່ເຂົາເປັນແບບນີ້, ພໍ່ຂອງເຂົາເປັນຄອມມິວນິດ. ລຸ້ນລູກນີ້ອາດຈະບໍ່ເປັນ, ແຕ່ຮຸນເຊັນມັນເປັນຄອມມິວນິດຕັ້ງແຕ່ເກີດມາພຸ້ນ, ຕັ້ງແຕ່ມັນມີອຳນາດພຸ້ນ. ໜຶ່ງ ມັນເປັນລູກນ້ອງແກວ, ສອງ ມາໄປເປັນລູກນ້ອງເຈັກ, ໄປເປັນລູກນ້ອງຜະເດັດການຄອມມິວນິດ. ຮະ ຄິດດີໆເດີພີ່ນ້ອງເດີ. ຈັງຫວະ ຄືລຸງເວົ້ານະ ຈັງຫວະ. ປັບ ເກີດບັນຫາກັບປະເທດໄທໂດຍບໍ່ໄດ້ຄາດຄິດ. ມັນເກີດບັນຫາ ຕັ້ງແຕ່ກ່ອນກໍຖືກກັນ, ສຸດທ້າຍມາຜິດກັນຍ້ອນການຍຸຍົງ. ເວົ້າກັນຫຍໍ້ໆ ເປັນການຍຸຍົງປຸກປັ່ນ. ຈີນກໍຍຸຍົງປຸກປັ່ນ, ພວກໂປຣຈີນກໍຍຸຍົງປຸກປັ່ນ, ມັນຈະເກີດເລື່ອງອັນນີ້. ເກີດເລື່ອງໄທກັບຂະເໝນນີ້ນະ ແມ່ນຈີນຢູ່ເບື້ອງຫຼັງເດີພີ່ນ້ອງເດີ. ຂ້າພະເຈົ້າໄປສືບມາເບິດ ໄປຄົ້ນຄວ້າມາເບິດ ຈີນຢູ່ເບື້ອງຫຼັງ ຍຸໃຫ້ຂະເໝນຕີກັບໄທ ມາຍຸຄົນໄທນີ້ໃຫ້ຍຸຍົງກອງທັບຕີກັບຂະເໝນ. ອັນນີ້ແຈ້ງ ອັນນີ້ແຈ້ງ ແຈ້ງເຄລຍ ອັນນີ້ນະ ເຄລຍເລີຍ. ແລ້ວກໍເອົາຫຍັງ? ເອົາກະແສຊາດນິຍົມນີ້ນະ ເອົາກະແສຊາດນິຍົມນີ້ອອກມາ ກໍໃຊ້ພວກອັນນັ້ນ ບໍ່ຢຸດບໍ່ເຊົາຫັ້ນນະ ພວກໄປຍຸຍົງປຸກປັ່ນຫັ້ນນະ ໃຊ້ພວກນັ້ນ. ເຂົາເວົ້າວ່າໃຊ້ພວກນັ້ນ ຈັກພວກໃດບໍ່ຮູ້ຈັກ ພວກທ່ານໄປຄິດເອົາເອງ. ກອງທັບກໍວາງໂຕຍາກ ລັດຖະບານໃດມາກໍວາງໂຕຍາກ ບໍ່ຖືກໃຈເຂົາຈັກເທື່ອພີ່ນ້ອງ ບໍ່ຖືກໃຈເຂົາຈັກເທື່ອ. ລັດຖະບານໃດມາກໍບໍ່ຖືກໃຈ ລັດຖະບານທະຫານມາກໍບໍ່ຖືກໃຈ ລັດຖະບານພົນລະເຮືອນມາກໍບໍ່ຖືກໃຈຈັກເທື່ອພີ່ນ້ອງ. ເພາະວ່າເຂົາຢາກໃຫ້ມັນເກີດເລື່ອງ ເຂົາຢາກໃຫ້ມັນອ່ອນແອ ແລະ ຢູ່ໃຕ້ອຳນາດອິດທິພົນຂອງເຂົາ. ແມ່ນບໍ່ພີ່ນ້ອງ ແມ່ນບໍ່? ໄປຄິດເອົາເດີ ພີ່ນ້ອງຄົນໄທຄົນລາວຟັງຄັກໆ ແມ່ນ ໄປຄິດເອົາ ຄິດເອົາ. ແຕ່ວ່າຂ້າພະເຈົ້າຈະບໍ່ລົງເລິກເລື່ອງປະເທດໄທ ເພາະວ່າປະເທດໄທ ຄົນໄທເຂົາຍັງມີຄວາມຮູ້ ເຂົາມີການຕື່ນໂຕ ເຂົາອ່ານອອກ majority ດຽວນີ້ອ່ານອອກ. ແລ້ວກໍຍັງມີຫຼັກບ້ານຫຼັກເມືອງ ເມືອງໄທນີ້ນະ ເຂົາຍັງມີຫຼັກບ້ານຫຼັກເມືອງ ເຂົາຍັງມີນາຍພົນນາຍພັນທີ່ຮັກຊາດບ້ານເມືອງຫຼາຍ ເຂົາຍັງມີເຈົ້າໜ້າທີ່ລະດັບສູງທີ່ຮັກຊາດບ້ານເມືອງຫຼາຍ ເຂົາເຈົ້າຍັງມີຜູ້ໃຫຍ່ໃນບ້ານໃນເມືອງ ມີພະເຈົ້າແຜ່ນດິນ ມີອຳນາດ ມີບຸກຄະລາກອນສຳຄັນໃນເມືອງໄທ. ເຮົາບໍ່ຫ່ວງປານໃດ ເຮົາບໍ່ຫ່ວງ ເຂົາຊິວິໄຈອອກ ເຂົາຊິເຫັນ ເຂົາຊິເຫັນ. ແຕ່ສຳລັບປະເທດຂະເໝນ ໃນຂະເໝນນັ້ນຄົນກະຄິດວ່າມີຕັ້ງແຕ່ຂະເໝນຢູ່ໃນຂະເໝນຕອນນີ້ ແຕ່ຂະເໝນມີສອງຝ່າຍບາດນີ້ພີ່ນ້ອງ. ສະບາຍດີທ່ານເດືອນ. ປະຊາຊົນມີສອງຝ່າຍ ຄົນຢູ່ໃນປະເທດເຄິ່ງໜຶ່ງ ຄົນຢູ່ນອກປະເທດເຄິ່ງໜຶ່ງພີ່ນ້ອງ. ປ່ຽນໂມງແມ່ນລະ ລຸງຖອຍໄປ ໂມງດຽວນີ້ 9 ໂມງ ເທົ່າກັບເມືອງລາວ ເລີຍມາເດິກພີ່ນ້ອງເອີຍ ຂໍໂທດເດີ. ຄັນລຸງຊິມາ 8 ໂມງ ລຸງພັດໄດ້ນອນໜ້ອຍດຽວ ຂາດໄປຊົ່ວໂມງໜຶ່ງ ລຸງກໍນອນຕາມໂມງລຸງນອນຫັ້ນແຫຼະ ມັນນະມາເດິກໜ້ອຍໜຶ່ງ ແຕ່ເດິກກໍພໍດີຖືກພວກມາເດິກເນາະ. ເອົາ ອົດໆເອົາໜ້ອຍໜຶ່ງ ພວກເຈົ້າວຽກບໍ່ໜັກບໍ່ໜາປານໃດ ອົດເອົາເດີ ນອນເດິກກໍບໍ່ເປັນຫຍັງເດີ ຢູ່ໄຮ່ຢູ່ນາກໍນອນຟັງ. ບາດນີ້ພີ່ນ້ອງ ໃນເມື່ອວ່າສະພາບການມັນເປັນແບບນີ້ ດຽວໆ ມີຫຍັງເກີດຂຶ້ນ? ບໍ່ຮູ້ຈັກວ່າເປັນຫຍັງ ມີຝຣັ່ງອຸ້ມລູກສອງຄົນແລ່ນເຂົ້າເຮືອນ ລູກເພິ່ນໄປໄຂປະຕູເອົາ ຄິດວ່າຄົນໄລ່ເຂົາເລີຍໄປຊ່ອຍເຂົາເນາະ. ແຕ່ວ່າບໍ່ເປັນຫຍັງ ມີກ້ອງ ດຽວຊິຮູ້ຈັກວ່າເກີດຫຍັງຂຶ້ນເນາະ. ເອົາ ຕໍ່ເລີຍພີ່ນ້ອງ.